ມັດທາຍ ບົດທີ 26. ເມື່ອພະເຢຊູເຈົ້າກ່າວຖ້ອຍຄຳເຫຼົ່ານີ້ຈົບແລ້ວ, ພະອົງກໍບອກພວກສາວົກຂອງພະອົງວ່າ, ພວກເຈົ້າຮູ້ຢູ່ແລ້ວ, ຍັງອີກ 2 ວັນຈະແມ່ນເທດສະການປັດສະຄາ ແລະ ບຸດມະນຸດຈະຖືກມອບໃຫ້ພວກເຂົາຄຶງໄວ້ທີ່ໄມ້ກາງແຂນ. ໃນເວລານັ້ນ, ພວກມະຫາປຸໂລຫິດ ແລະ ພວກເຖົ້າແກ່ກໍໄດ້ປະຊຸມກັນໃນເຮືອນຂອງມະຫາປຸໂລຫິດກາຍາຟາ ແລະ ວາງແຜນກົນອຸບາຍຈັບພະເຢຊູເຈົ້າເພື່ອເອົາພະອົງໄປຂ້າ. ພວກເຂົາເວົ້າວ່າ, ພວກເຮົາບໍ່ຕ້ອງເຮັດໃນລະຫວ່າງເທດສະການ, ຢ້ານວ່າປະຊາຊົນອາດຈະວຸ່ນວາຍຂຶ້ນກໍໄດ້. ໃນເວລາດຽວກັນນັ້ນ, ພະເຢຊູເຈົ້າໄດ້ໄປທີ່ເຮືອນຂອງຊີໂມນ ຜູ້ທີ່ເຄີຍເປັນພະຍາດຂີ້ທູດໃນບ້ານເບດທານີ. ຂະນະທີ່ພະອົງນັ່ງຮັບປະທານອາຫານຢູ່ນັ້ນ, ກໍມີຍິງຜູ້ໜຶ່ງມາຫາພະອົງ ໂດຍຖືເຕົ້າຫີນຂາວອັນໜຶ່ງ ຊຶ່ງເຕັມດ້ວຍນ້ຳມັນຫອມລາຄາແພງຫຼາຍ ແລະ ນາງໄດ້ຖອກລິນນ້ຳມັນຫອມນີ້ຫົດສົງຫົວຂອງພະອົງ. ເມື່ອພວກສາວົກເຫັນເຫດການນີ້ກໍເຄືອງໃຈ, ຈຶ່ງເວົ້າຂຶ້ນວ່າ, ເປັນຫຍັງຈຶ່ງເຮັດໃຫ້ເສຍຂອງລ້າໆຢ່າງນີ້? ເພາະຖ້າຂາຍນ້ຳມັນຫອມນີ້ກໍຄົງໄດ້ເງິນຫຼວງຫຼາຍ ແລະ ເອົາໄປແຈກທານໃຫ້ຄົນຍາກຈົນກໍໄດ້. ພະເຢຊູເຈົ້າຮູ້ຄວາມຄິດຂອງພວກເຂົາທີ່ກຳລັງເວົ້າ ແລະ ພະອົງຈຶ່ງກ່າວວ່າ, ພວກເຈົ້າກວນໃຈຍິງນີ້ເຮັດຫຍັງ? ນາງໄດ້ເຮັດສິ່ງທີ່ດີງາມໃຫ້ແກ່ເຮົາແລ້ວ. ດ້ວຍວ່າຄົນຍາກຈົນມີຢູ່ກັບພວກເຈົ້າສະເໝີ, ແຕ່ຝ່າຍເຮົາບໍ່ຢູ່ກັບພວກເຈົ້າສະເໝີໄປ. ນາງໄດ້ຖອກນ້ຳຫອມນີ້ຫົດສົງຮ່າງກາຍຂອງເຮົາ ເພື່ອຕຽມການປົງສົບຂອງເຮົາ. ເຮົາບອກພວກເຈົ້າຕາມຄວາມຈິງວ່າ, ທົ່ວທຸກບ່ອນໃນໂລກທີ່ມີການປະກາດຂ່າວປະເສີດ, ສິ່ງທີ່ຍິງຜູ້ນີ້ໄດ້ເຮັດຈະເປັນທີ່ກ່າວກັນໄປເຖິງບ່ອນນັ້ນ ເພື່ອລະນຶກເຖິງນາງ. ຕໍ່ມາຜູ້ໜຶ່ງໃນພວກສາວົກ 12 ຄົນ, ຄືຜູ້ທີ່ຊື່ວ່າ ຢູດາ ອິດສະກາລິອົດ ກໍໄດ້ໄປຫາບັນດາຫົວໜ້າປຸໂລຫິດ ແລະ ຖາມວ່າ, ຖ້າຂ້ານ້ອຍມອບພະເຢຊູເຈົ້າໃຫ້ພວກທ່ານ, ພວກທ່ານຈະໃຫ້ຂ້ານ້ອຍຫຼາຍເທົ່າໃດ? ພວກເຂົາຈຶ່ງເອົາເງິນ 30 ຫຼຽນໃຫ້ລາວ. ຕັ້ງແຕ່ນັ້ນມາ, ຢູດາກໍລໍຫາໂອກາດທີ່ຈະມອບພະເຢຊູເຈົ້າໃຫ້ພວກເຂົາ. ໃນວັນທີ 1 ຂອງເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງ, ພວກສາວົກໄດ້ມາຫາພະເຢຊູເຈົ້າ ແລະ ຖາມພະອົງວ່າ, ທ່ານຢາກໃຫ້ພວກຂ້ານ້ອຍຈັດແຈງອາຫານປັດສະຄາສຳລັບທ່ານຢູ່ທີ່ໃດ? ພະອົງຊົງຕອບວ່າ, ຈົ່ງເຂົ້າໄປຫາຄົນໜຶ່ງຢູ່ໃນນະຄອນ ແລະ ບອກລາວວ່າ, ອາຈານບອກວ່າ, ເວລາຂອງເຮົາໃກ້ເຂົ້າມາແລ້ວ, ເຮົາຈະສະຫຼອງປັດສະຄາທີ່ບ້ານຂອງເຈົ້າ ພ້ອມກັບພວກສາວົກຂອງເຮົາ. ພວກສາວົກກໍປະຕິບັດຕາມທີ່ພະເຢຊູເຈົ້າໄດ້ບອກ ແລະ ໄດ້ຈັດແຈງອາຫານປັດສະຄາໄວ້. ເມື່ອເຖິງຕອນຄ່ຳມາ, ພະເຢຊູເຈົ້າ ແລະ ສາວົກ 12 ຄົນກໍຮ່ວມໂຕະອາຫານນຳກັນ. ເມື່ອເວລາກຳລັງຮັບປະທານອາຫານຢູ່ນັ້ນ, ພະອົງກ່າວວ່າ, ເຮົາບອກພວກເຈົ້າຕາມຄວາມຈິງວ່າ, ຜູ້ໜຶ່ງໃນພວກເຈົ້າຈະທໍລະຍົດຕໍ່ເຮົາ. ຝ່າຍພວກສາວົກກໍເປັນທຸກໃຈຫຼາຍ ແລະ ທຸກຄົນຕ່າງກໍເລີ່ມຖາມພະອົງເທື່ອລະຄົນວ່າ, ພະອົງເຈົ້າເອີຍ, ຄົງຈະບໍ່ແມ່ນຂ້ານ້ອຍຕິ? ພະເຢຊູເຈົ້າຕອບວ່າ, ຜູ້ທີ່ຈ້ຳໃນຖ້ວຍຮ່ວມກັບເຮົາ, ຜູ້ນັ້ນແຫຼະຈະທໍລະຍົດຕໍ່ເຮົາ. ບຸດມະນຸດຈະຕາຍໄປຕາມທີ່ມີຂຽນໄວ້ໃນພະຄຳພີເຖິງເລື່ອງເພິ່ນ, ແຕ່ໄພພິບັດຈະຕົກຖືກຜູ້ທີ່ທໍລະຍົດຕໍ່ບຸດມະນຸດ. ຖ້າຄົນຜູ້ນີ້ບໍ່ເກີດມາກໍຈະເປັນການດີກວ່າ. ຝ່າຍຢູດາຜູ້ທີ່ທໍລະຍົດຕໍ່ພະອົງກໍເວົ້າຂຶ້ນວ່າ, ອາຈານເອີຍ, ທ່ານຄົງບໍ່ໝາຍຄວາມວ່າແມ່ນຂ້ານ້ອຍຕິ? ພະເຢຊູເຈົ້າຕອບວ່າ, ເຈົ້າໄດ້ເວົ້າເອງ. ໃນລະຫວ່າງອາຫານວັນນັ້ນ, ພະເຢຊູເຈົ້າໄດ້ຈັບເອົາເຂົ້າຈີ່ຂຶ້ນມາ ແລະ ໂມທະນາຂອບພະຄຸນ. ພະອົງຫັກເຂົ້າຈີ່ນັ້ນ ແລະ ຍື່ນໃຫ້ພວກສາວົກ ໂດຍກ່າວແກ່ພວກເພິ່ນວ່າ, ຈົ່ງຮັບກິນເຖີດ, ນີ້ແຫຼະແມ່ນກາຍຂອງເຮົາ. ແລ້ວພະອົງກໍຈັບເອົາຈອກຂຶ້ນມາ, ໂມທະນາຂອບພະຄຸນພະເຈົ້າ ແລະ ຍື່ນໃຫ້ພວກສາວົກ ໂດຍກ່າວແກ່ພວກເພິ່ນວ່າ, ພວກເຈົ້າທຸກຄົນຈົ່ງດື່ມ, ນີ້ແຫຼະແມ່ນເລືອດຂອງເຮົາ, ຊຶ່ງເປັນເລືອດແຫ່ງພັນທະສັນຍາຂອງພະເຈົ້າ ທີ່ຫຼັ່ງໄຫຼອອກສຳລັບຄົນຈຳນວນຫຼາຍ, ເພື່ອຄວາມຜິດບາບຈະໄດ້ຮັບການອະໄພ. ເຮົາບອກພວກເຈົ້າວ່າ, ເຮົາຈະບໍ່ດື່ມນ້ຳອະງຸ່ນນີ້ອີກຈັກເທື່ອ, ຈົນກວ່າວັນນັ້ນມາເຖິງ ທີ່ເຮົາຈະດື່ມນ້ຳອະງຸ່ນໃໝ່ກັບພວກເຈົ້າ ໃນອານາຈັກແຫ່ງພະບິດາຂອງເຮົາ. ເມື່ອພວກເພິ່ນ ຮ້ອງເພງສັນລະເສີນພະເຈົ້າບົດໜຶ່ງແລ້ວ, ກໍພາກັນອອກໄປຍັງພູເຂົາມະກອກເທດ. ແລ້ວພະເຢຊູເຈົ້າກໍກ່າວແກ່ພວກສາວົກວ່າ, ໃນຄືນນີ້ແຫຼະ ພວກເຈົ້າທຸກຄົນຈະແລ່ນໜີຈາກເຮົາ ແລະ ປະຖິ້ມເຮົາໄປ, ເພາະມີຂຽນໄວ້ໃນພະຄຳພີວ່າ, ເຮົາຈະຂ້າຜູ້ທີ່ລ້ຽງແກະ ແລະ ຝູງແກະຈະແຕກສະກັນໄປ. ແຕ່ຫຼັງຈາກເຮົາເປັນຄືນມາຈາກຕາຍສູ່ຊີວິດແລ້ວ, ເຮົາຈະໄປທີ່ແຂວງຄາລີເລກ່ອນໜ້າພວກເຈົ້າ. ເປໂຕຈຶ່ງເວົ້າຕໍ່ພະເຢຊູເຈົ້າວ່າ, ຂ້ານ້ອຍຈະບໍ່ໜີຈາກທ່ານໄປຈັກເທື່ອ, ເຖິງແມ່ນວ່າທຸກຄົນໜີຈາກທ່ານໄປກໍຕາມ. ພະເຢຊູເຈົ້າກ່າວຕໍ່ເປໂຕວ່າ, ເຮົາບອກເຈົ້າຕາມຄວາມຈິງວ່າ, ກ່ອນໄກ່ຂັນໃນຄືນນີ້, ເຈົ້າຈະປະຕິເສດວ່າບໍ່ຮູ້ຈັກເຮົາເຖິງສາມເທື່ອ. ເປໂຕກ່າວຕໍ່ພະອົງວ່າ, ຂ້ານ້ອຍຈະບໍ່ປະຕິເສດທ່ານຈັກເທື່ອ, ເຖິງແມ່ນຂ້ານ້ອຍຈະຕ້ອງຕາຍກັບທ່ານ. ຝ່າຍພວກສາວົກທຸກຄົນກໍເວົ້າເໝືອນກັນ. ແລ້ວພະເຢຊູເຈົ້າກັບພວກສາວົກຂອງພະອົງກໍໄປຍັງບ່ອນໜຶ່ງທີ່ຊື່ວ່າເຄັດເຊມາເນ, ແລະ ພະອົງໄດ້ກ່າວແກ່ພວກເພິ່ນວ່າ, ຈົ່ງນັ່ງຢູ່ທີ່ນີ້ ຂະນະທີ່ເຮົາໄປພາວະນາອະທິຖານໃນທີ່ນັ້ນ. ພະອົງໄດ້ເອົາເປໂຕກັບລູກຊາຍສອງຄົນຂອງເຊເບດາຍໄປນຳ. ພະອົງຮູ້ສຶກໂສກເສົ້າ ແລະ ໜັກໜ່ວງຫຼາຍໃນຈິດໃຈ, ຈຶ່ງກ່າວແກ່ພວກເພິ່ນວ່າ, ຈິດໃຈຂອງເຮົາເປັນທຸກໜັກແທບຈະຕາຍຢູ່ແລ້ວ. ຈົ່ງເຝົ້າຄອຍຢູ່ທີ່ນີ້ກັບເຮົາເທີ້ນ. ພະອົງຍ່າງເລີຍໄປໄກໜ້ອຍໜຶ່ງ, ໝູບໜ້າລົງກັບພື້ນ ແລະ ພາວະນາອະທິຖານວ່າ, ພະບິດາຂອງລູກເອີຍ, ຖ້າເປັນໄປໄດ້, ຂໍໃຫ້ຈອກແຫ່ງຄວາມທົນທຸກທໍລະມານນີ້ເລື່ອນພົ້ນໄປຈາກລູກທ້ອນ. ແຕ່ເຖິງຢ່າງໃດກໍດີ, ຂໍຢ່າໃຫ້ເປັນໄປຕາມໃຈປາດຖະໜາຂອງລູກ, ແຕ່ໃຫ້ເປັນໄປຕາມຄວາມປະສົງຂອງພະອົງ. ແລ້ວພະອົງກໍກັບຄືນມາຫາສາວົກ ແລະ ເຫັນພວກເພິ່ນນອນຫຼັບຢູ່. ພະອົງຈຶ່ງກ່າວຕໍ່ເປໂຕວ່າ, ເປັນຈັ່ງໃດພວກເຈົ້າຈຶ່ງບໍ່ສາມາດເຝົ້າຄອຍຢູ່ກັບເຮົາໄດ້ ແມ່ນແຕ່ຊົ່ວໂມງດຽວ? ຈົ່ງເຝົ້າລະວັງ ແລະ ພາວະນາອະທິຖານຢູ່, ເພື່ອພວກເຈົ້າຈະບໍ່ຕົກໃນການທົດລອງ. ຈິດໃຈພ້ອມຢູ່ແລ້ວກໍຈິງ, ແຕ່ຮ່າງກາຍກໍອ່ອນແຮງ. ພະອົງສະເດັດໄປອີກເທື່ອທີສອງ, ກໍໄດ້ພາວະນາອະທິຖານວ່າ, ພະບິດາຂອງລູກເອີຍ, ຖ້າລູກຈຳເປັນຕ້ອງດື່ມຈອກແຫ່ງຄວາມທົນທຸກທໍລະມານນີ້, ກໍໃຫ້ເປັນໄປຕາມຄວາມປະສົງຂອງພະອົງເທີ້ນ. ພະອົງໄດ້ກັບມາເທື່ອໜຶ່ງອີກ ແລະ ເຫັນພວກສາວົກນອນຫຼັບຢູ່. ພວກເພິ່ນບໍ່ສາມາດມືນຕາຂຶ້ນໄດ້. ພະອົງຈຶ່ງປະພວກເພິ່ນໄວ້ແລ້ວໄປອີກ, ເພື່ອພາວະນາອະທິຖານເປັນເທື່ອທີສາມ, ໂດຍກ່າວຖ້ອຍຄຳຢ່າງດຽວກັນ. ແລ້ວພະອົງກໍກັບມາຫາພວກສາວົກ ແລະ ກ່າວວ່າ, ພວກເຈົ້າຍັງພັກຜ່ອນນອນຫຼັບຢູ່ບໍ? ເບິ່ງດູ, ເວລາມາເຖິງແລ້ວ. ບຸດມະນຸດກຳລັງຈະຖືກມອບໄວ້ໃນກຳມືຂອງຄົນບາບທັງຫຼາຍ. ຈົ່ງລຸກຂຶ້ນ, ພາກັນໄປເຖາະ. ເບິ່ງແມ, ຄົນທີ່ຈະມອບເຮົາໄວ້ກໍມາທີ່ນີ້ແລ້ວ. ພະເຢຊູເຈົ້າກ່າວຍັງບໍ່ທັນຂາດຄຳ, ຜູ້ໜຶ່ງໃນສາວົກ 12 ຄົນນັ້ນ, ຄືຢູດາ, ກໍມາຮອດພ້ອມກັບຄົນຈຳນວນຫຼວງຫຼາຍທີ່ຖືດາບ ແລະ ໄມ້ຄ້ອນ, ມາຈາກພວກຫົວໜ້າປະໂລຫິດ ແລະ ພວກເຖົ້າແກ່. ຢູດາຜູ້ທີ່ຈະມອບພະອົງໄວ້ນັ້ນ ໄດ້ໃຊ້ສັນຍານບອກພວກເຂົາວ່າ, ຜູ້ໃດທີ່ຂ້ອຍຄຳນັບ ແລະ ຈູບ, ແມ່ນຜູ້ນັ້ນແຫຼະ. ໃຫ້ພວກເຈົ້າຈັບກຸມເອົາໄວ້. ຢູດາຍ່າງເຂົ້າໄປຫາພະເຢຊູເຈົ້າ ແລະ ເວົ້າວ່າ, ສະບາຍດີທ່ານອາຈານ. ແລ້ວລາວກໍຈູບພະອົງຢ່າງຮັກແພງ. ພະເຢຊູເຈົ້າຕອບວ່າ, ສະຫາຍເອີຍ, ຈົ່ງເຮັດຕາມສິ່ງທີ່ເຈົ້າຕັ້ງໃຈໄວ້ສາ. ແລ້ວພວກເຂົາກໍເຂົ້າໄປຈັບກຸມພະເຢຊູເຈົ້າໄວ້. ໃນຂະນະນັ້ນ, ມີຄົນໜຶ່ງໃນພວກທີ່ໄປກັບພະເຢຊູເຈົ້າ ຊັກດາບຂອງຕົນອອກ, ຟັນຫູຂອງຄົນຮັບໃຊ້ຂອງມະຫາປະໂລຫິດເບື້ອງໜຶ່ງຂາດ. ພະເຢຊູເຈົ້າຈຶ່ງບອກຜູ້ນັ້ນວ່າ, ຈົ່ງເອົາດາບຂອງເຈົ້າມ້ຽນໃສ່ຝັກໄວ້ສາ, ເພາະວ່າຜູ້ທີ່ໃຊ້ດາບກໍຈະຕາຍດ້ວຍດາບ. ເຈົ້າບໍ່ຮູ້ບໍວ່າ ເຮົາເອີ້ນຫາພະບິດາຂອງເຮົາໃຫ້ຊ່ວຍເຫຼືອໄດ້, ແລະ ໃນທັນທີ ພະອົງຈະໃຊ້ຝູງເທວະດາຫຼາຍກວ່າ 12 ກອງທັບມາຊ່ວຍເຮົາ? ຖ້າຢ່າງນັ້ນ, ພະຄຳພີທີ່ກ່າວວ່າ ຈຳເປັນຕ້ອງເກີດຂຶ້ນຢ່າງນັ້ນ ຈະສຳເລັດໄດ້ຢ່າງໃດ? ແລ້ວພະເຢຊູເຈົ້າກໍກ່າວຕໍ່ປະຊາຊົນວ່າ, ພວກເຈົ້າຖືດາບ ຖືໄມ້ຄ້ອນມາຈັບເຮົາເໝືອນດັ່ງຈັບໂຈນຊັ້ນບໍ? ທຸກໆວັນເຮົາໄດ້ນັ່ງສັ່ງສອນຢູ່ໃນບໍລິເວນພະວິຫານ, ແຕ່ພວກເຈົ້າບໍ່ໄດ້ຈັບເຮົາ. ແຕ່ເຫດການທັງໝົດນີ້ໄດ້ເກີດຂຶ້ນ ກໍເພື່ອໃຫ້ສຳເລັດຕາມທີ່ພວກຜູ້ທຳນວາຍໄດ້ຂຽນໄວ້ໃນພະຄຳພີ. ເມື່ອນັ້ນພວກສາວົກທຸກຄົນໄດ້ປະຖິ້ມພະອົງ ແລະ ແລ່ນປົບໜີໄປ. ພວກທີ່ຈັບພະເຢຊູເຈົ້ານັ້ນໄດ້ພາພະອົງໄປຍັງເຮືອນຂອງມະຫາປຸໂລຫິດກາຍາຟາ, ບ່ອນທີ່ພວກທຳມາຈານກັບພວກເຖົ້າແກ່ໄດ້ມາປະຊຸມກັນຢູ່. ສ່ວນເປໂຕກໍຕິດຕາມພະອົງໄປໃນໄລຍະຫ່າງໆ, ຈົນມາເຖິງເດີ່ນບ້ານຂອງມະຫາປຸໂລຫິດ, ແລ້ວລາວກໍເຂົ້າໄປນັ່ງທີ່ເດີ່ນບ້ານຮ່ວມກັບພວກທະຫານຍາມ, ເພື່ອຊອມເບິ່ງວ່າເລື່ອງນັ້ນຈະສິ້ນສຸດລົງຢ່າງໃດ. ບັນດາຫົວໜ້າປຸໂລຫິດ ແລະ ບັນດາສະມາຊິກສະພາ ຫາພະຍານຫຼັກຖານບໍ່ຈິງຂຶ້ນມາຕໍ່ສູ້ພະອົງ ເພື່ອໃຫ້ພະອົງຖືກໂທດປະຫານ, ແຕ່ພວກເຂົາຫາຫຼັກຖານບໍ່ໄດ້, ເຖິງແມ່ນວ່າມີຫຼາຍຄົນອອກມາກ່າວຫາພະອົງໂດຍບໍ່ມີມູນຄວາມຈິງກໍຕາມ. ໃນທີ່ສຸດກໍມີສອງຄົນອອກມາ ແລະ ກ່າວຫາວ່າ, ຄົນນີ້ແຫຼະໄດ້ເວົ້າວ່າ, ເຮົາສາມາດມ້າງພະວິຫານຂອງພະເຈົ້າລົງ ແລະ ສ້າງຂຶ້ນໃໝ່ໄດ້ພາຍໃນ 3 ວັນ. ມະຫາປຸໂລຫິດຢືນຂຶ້ນ ແລະ ເວົ້າຕໍ່ພະເຢຊູເຈົ້າວ່າ, ເຈົ້າບໍ່ຕອບຫຍັງບໍ? ຂໍ້ກ່າວຫາຕໍ່ສູ້ເຈົ້າເຫຼົ່ານີ້ເປັນແນວໃດ? ແຕ່ພະເຢຊູເຈົ້າມິດງຽບຢູ່. ແລ້ວມະຫາປຸໂລຫິດໄດ້ເວົ້າຕໍ່ພະອົງອີກວ່າ, ໃນນາມຂອງພະເຈົ້າອົງຊົງຊີວິດຢູ່ ໃຫ້ເຈົ້າສາບານວ່າ ເຈົ້າເປັນພະຄຣິດ ພະບຸດຂອງພະເຈົ້າ. ພະເຢຊູເຈົ້າຊົງຕອບວ່າ, ດັ່ງທີ່ເຈົ້າເວົ້ານັ້ນແລ້ວ. ແຕ່ຫຼາຍກວ່ານັ້ນອີກ, ເຮົາບອກພວກເຈົ້າວ່າ, ໃນເວລາຕໍ່ໄປ, ພວກເຈົ້າຈະເຫັນບຸດມະນຸດນັ່ງຢູ່ເບື້ອງຂວາຂອງຜູ້ຊົງລິດອຳນາດຍິ່ງໃຫຍ່ ແລະ ກຳລັງສະເດັດມາເທິງເມກໃນສະຫວັນ. ເມື່ອໄດ້ຍິນດັ່ງນັ້ນ, ມະຫາປຸໂລຫິດກໍຈີກເສື້ອຂອງຕົນ ແລະ ເວົ້າຂຶ້ນວ່າ, ມັນໄດ້ເວົ້າໝິ່ນປະໝາດພະເຈົ້າແລ້ວ. ພວກເຮົາຍັງຈະຕ້ອງການພະຍານຫຍັງຕື່ມອີກ? ນີ້ແຫຼະ, ພວກເຈົ້າໄດ້ຍິນຄຳເວົ້າໝິ່ນປະໝາດພະເຈົ້າແລ້ວ. ພວກເຈົ້າຄິດເຫັນຢ່າງໃດ? ພວກເຂົາຕອບວ່າ, ມັນຜິດ ແລະ ສົມຄວນຕາຍ. ແລ້ວພວກເຂົາກໍຖົ່ມນ້ຳລາຍໃສ່ໜ້າພະເຢຊູເຈົ້າ ແລະ ຕົບຕີພະອົງ. ສ່ວນພວກທີ່ຕົບໜ້າພະອົງກໍເວົ້າເຍາະເຍີ້ຍວ່າ, ເຈົ້າພະຄຣິດ, ຊ່ວຍເບິ່ງດູວ່າແມ່ນໃຜຕີມຶງ. ຝ່າຍເປໂຕທີ່ນັ່ງຢູ່ຂ້າງນອກໃນເດີ່ນບ້ານ, ເມື່ອສາວໃຊ້ຄົນໜຶ່ງໄດ້ຍ່າງມາຫາ ແລະ ເວົ້າວ່າ, ເຈົ້າເຄີຍໄປມາກັບເຢຊູໄທຄາລີເລເໝືອນກັນ. ແຕ່ເປໂຕໄດ້ຕອບປະຕິເສດຕໍ່ໜ້າທຸກຄົນວ່າ, ຂ້ອຍບໍ່ຮູ້ເລື່ອງທີ່ເຈົ້າໄດ້ເວົ້າມານັ້ນ. ແລ້ວລາວກໍຍ່າງໄປທາງປະຕູເດີ່ນບ້ານ. ສາວໃຊ້ຄົນອື່ນເຫັນລາວ ຈຶ່ງເວົ້າກັບຄົນທີ່ຢືນຢູ່ໃນບ່ອນນັ້ນວ່າ, ຄົນນີ້ແຫຼະເຄີຍໄປມາກັບເຢຊູໄທນາຊາເລັດ. ເປໂຕໄດ້ປະຕິເສດອີກໂດຍສາບານວ່າ, ຂ້ອຍບໍ່ຮູ້ຈັກຄົນນັ້ນ. ຫຼັງຈາກນັ້ນໜ້ອຍໜຶ່ງ, ຄົນທີ່ຢືນຢູ່ບ່ອນນັ້ນກໍມາຫາເປໂຕ ແລະ ເວົ້າວ່າ, ເຈົ້າເປັນພັກພວກຂອງຄົນເຫຼົ່ານັ້ນແທ້, ດ້ວຍວ່າສຳນຽງຄຳເວົ້າຂອງເຈົ້າກໍສໍ່ໃຫ້ຮູ້ແລ້ວ. ແລ້ວເປໂຕໄດ້ຕັ້ງຕົ້ນສາບແຊ່ງຕົນເອງ ແລະ ສາບານຕໍ່ພວກເຂົາວ່າ, ຂ້ອຍບໍ່ຮູ້ຈັກຊາຍຄົນນັ້ນ. ໃນທັນໃດນັ້ນໄກ່ກໍຂັນ ແລະ ເປໂຕກໍສຳນຶກໄດ້ເຖິງຄຳເວົ້າທີ່ພະເຢຊູເຈົ້າໄດ້ກ່າວໄວ້ວ່າ, ກ່ອນໄກ່ຂັນ, ເຈົ້າຈະປະຕິເສດວ່າບໍ່ຮູ້ຈັກເຮົາເຖິງສາມເທື່ອ. ແລ້ວລາວກໍອອກໄປຂ້າງນອກ ແລະ ຮ້ອງໄຫ້ຢ່າງຂົມຂື່ນໃນຈິດໃຈ.